ແຄ່ແນ່ນະ ມັນແຮງບັກນະ. ໂອ້ ເອົາ ໄອ້ດອກທາງປະຕູກໍແຂງແຮງຢູ່ເນາະ. ປະບໍ່ແບງເຮົາເມືອພຸ້ນລະ. ໂດຍ ໂດຍ ພໍ່ ຢູ່ດີມີແຮງເດີ ໂດຍ ສະບາຍດີ. ເອົາ ຄ່ອຍເດີ ຄ່ອຍເດີ. ເອົາ ຈອດນີ້ກ່ອນ ຈອດກ່ອນ ຈອດກ່ອນ. ໄປ ພໍ່ ຢ່າໄປເອົາລໍ້ກ່ອນ ເພິ່ນພ້າວແນ່. ບໍ່ ບໍ່. ເອີ ເອົາ ເບິ່ງລົດເດີ ບອກລາວເລີຍ ຮ້ອງບອກເລີຍ ລະວັງລົດເດ້. ເບິ່ງລົດເບິ່ງລາງນີ້ລະ ແບກໄດ້ບໍ່? ໜຶ່ງ ໜຶ່ງ ສອງ ສາມ ອຶບ ເຮັດ ເຮັດ ເອົາ ໜຶ່ງ ດຶງຂຶ້ນ ສອງ ເອົາອີກ. ບໍ່ແມ່ນດອກ ໄຂ່ມັນຊິແຕກ ຍົກສູງໆແດ່. ໂອ້ ມັນກໍບໍ່ແມ່ນມັນເບົາ ໜັກເຕີບ. ບໍ່ເບົາແລ້ວ ໜັກເດ້ໄຂ່ເນາະ. ເອີ. ເອີ. ເອົາ ພີ່ນ້ອງເນາະ ຜ່ານໄປເຄິ່ງຊົ່ວໂມງ ມາແລ້ວບາດນີ້ເນາະ. ມາພີ້ ມາພີ້ ເຫັນຢູ່ບໍ່? ເຫັນ ຖ້າພໍ່ກໍຊິຫຼົ່ນຢູ່ດອກ. ເອີ ອັນວ່າອັນເຈົ້າວ່າຊິໄປນຳພໍ່ຊັ້ນບໍ່? ໂດຍ ແມ່ນ. ເພາະຈັ່ງວ່າມາບໍ່ເຫັນເນາະ. ໂດຍ. ດຽວອ່ານເບິ່ງເດີ ບໍ່ຊຽງໜີບອັນໄມກ່ອນ. ເອີ ເນາະ ໂດຍ ເອົາ ສະບາຍດີທັງພີ່ນ້ອງກ່ອນ ຍົກມືສະບາຍດີພີ່ນ້ອງເນາະ. ສະບາຍດີ. ເອີ ເອົາ ສະບາຍດີພີ່ນ້ອງອີກຮອບໜຶ່ງເນາະ. ໂດຍ. ອັນນີ້ທາງບ່າວແວງພີ່ນ້ອງເນາະ ອາຍຸເທົ່າໃດກໍລືມແລ້ວ. 27 28 ນີ້ແຫຼະ. 27 28. ໂດຍ. ກໍຍັງເປັນນ້ອງບໍ່ຊຽງຢູ່ພີ່ນ້ອງເນາະ. ໃຫ້ທາງອ້າຍເພິ່ນໄປຮັບກິນນີ້ເນາະ. ໂດຍ. ເອີ ອັນລາວໄປໃສນະ? ໄປເບິ່ງເຕົາຖ່ານເພິ່ນ. ອໍ ດຽວຈັກໜ້ອຍເດີ ດຽວຊິໃຫ້ຄ່ານ້ຳມັນເພິ່ນ ເພາະວ່າ ໂດຍ ໃຫ້ລາວໄປນຳພີ່ນ້ອງ. ພໍດີໄດ້ ຊິລົບກວນລາວແບກເຂົ້າຊ່ອຍຈັກໜ້ອຍເນາະ. ເອີ ເອົາ ມາເບິ່ງນີ້ກ່ອນກໍໄດ້ ອັນພໍ່ຍັງຊິຕາມມາຢູ່ບໍ່? ໂດຍ ແມ່ນລະ. ໂອເຄພີ່ນ້ອງ. ເອີ ເຈົ້າມາເບິ່ງນີ້ ຊິກິນເບິດຢູ່ບໍ່ບາດນີ້? ກໍແບ່ງເພິ່ນຄືເກົ່າແຫຼະ. ແບ່ງໃຜ? ພໍ່ແຫຼະ. ແບ່ງພໍ່ບໍ່? ໂດຍ. ເອີ ເອົາມາຊຸດຫວ່າງນັ້ນກໍແບ່ງ ກໍຍັງແບ່ງກັນກັບເພິ່ນນັ້ນແຫຼະ. ແບ່ງກັບພໍ່ເນາະ ທາງຄອບຄົວດ້ວຍເນາະ. ໂດຍ ມັນຫຼາຍໂພດ. ກັບໜຶ່ງມາໝ່ອງເຮົາຢູ່ນີ້ມັນກໍບໍ່ ມັນກໍບໍ່ປອດໄພແດ່. ເພື່ອເຮົາບໍ່ຢູ່ຈັ່ງຊີ້ນີ້ ຮຽບຮ້ອຍເດ້ເນາະ. ແມ່ນແຫຼະ. ບາງເທື່ອບັດເອື້ອຍລົງມາແຕ່ພຸ້ນ ບັດມາແວ່ ກໍລົງໄປ ພຽງລົງໄປຫາພໍ່. ອັນນີ້ກໍລົງໄປກັບເອື້ອຍຫັ້ນແຫຼະ. ວ່າຊິຂຶ້ນມາແຕ່ດົນໄດ້ແຫຼະ ບັດຄາພຽງລູກເພິ່ນນອນ. ໂດຍ. ເອົາ ຫັ້ນແຫຼະເນາະ ກໍທີ່ບໍ່ຊຽງມາແຈ້ງມື້ວານນີ້ໜ້ອຍເດີ. ໂດຍ ມື້ນີ້ ໂດຍ ມອບ ຖືວ່າຈັດໜັກຈັດເຕັມເລີຍມື້ນີ້. ເອົາໃຫ້ໄດ້ເດ້ ເອົາໃຫ້ເບິດໄດ້. ພ້ອມແລ້ວບໍ່? ແຂງແຮງຢູ່ບໍ່? ບໍ່ເອົາພະລາດດົມໃດ ຢາກເກືອກຕົ້ມຢູ່. ຈຳເປັນແລ້ວເນາະ ເຮັດແນວໃດ? ລາວກຳລັງຕາມມາບໍ່ພໍ່ເຈົ້າ? ໂດຍ. ພໍດີແລ້ວ ຄືວ່າບໍ່ຊຽງຢາກໃຫ້ມານີ້ ຄືຢາກໃຫ້ລາວມາເບິ່ງນຳໂຕນີ້ນຳ. ໂດຍ ສ່ວນຄື ເພາະວ່າອາຫານການກິນມັນກໍຄ່ອນຂ້າງຫຼາຍເນາະ. ແມ່ນ. ຄັນວ່ານັ້ນກໍແບ່ງທາງນັ້ນນຳ ກໍແບ່ງທາງນັ້ນນຳແດ່ ອາຫານການກິນນະ. ແຕ່ວ່າເປັນມຸ້ງໝອນ ຜ້າຫົ່ມນີ້ຂອງເຈົ້າອັນນີ້ເດີ. ໂດຍ. ມຸ້ງແລ້ວກໍໝອນເສື່ອນີ້ພວກນີ້ ຕົວເກົ່ານີ້ເຈົ້າ ຄັນວ່າມັນບໍ່ເປັນຕາ ເຈົ້າກໍເອົາຖິ້ມໂລດບາດນີ້ ປ່ຽນໃໝ່ຊະເນາະ. ອັນນີ້ ໂດຍ ທາງຜູ້ໃຫຍ່ເພິ່ນຢາກໃຫ້ປ່ຽນ ເພາະມັນເກົ່າແລ້ວເນາະ ດຽວໂລກໄພໄຂ້ເຈັບມັນຊິຖາມຫາ. ໜຶ່ງມາເຮົາກໍເປັນຜູ້ຊາຍ ແລ້ວກໍເຮົາກໍຕ້ອງດູແລສຸຂະພາບນຳເນາະ. ແມ່ນ. ເອົາ ອັນນັ້ນພີ່ນ້ອງເອີຍ ກະ ໂອ້ ໄຂ່ກະຫ້າແຜງ ຫ້າແຕະ ໂອ້ ຮ້ອຍເທົ່າໃດພີ່ນ້ອງ 150 ໜ່ວຍບໍ່ ແລ້ວກະມີນຳຫ້າແກັດເນາະ. ເອົາຈັ່ງໃດ ເຮົາເອົາຄົນເຂົ້າໄປກ່ອນ ຖ້າພໍ່ຈະມາດ້ວຍແຫຼະເນາະ. ຫຶ ຄືບໍ່ຖ້າເພິ່ນມາກ່ອນ? ດຽວຈັ່ງເອົາຄົນເຂົ້າໄປນຳກັນບໍ່? ໂດຍ ເພາະວ່າໃຫ້ເພິ່ນກວມໄປເອົາລໍ້ໃນ. ອໍ ມີລໍ້ບໍ່? ມີ. ອໍ ຢ້ານວ່າແບກໄປເລີຍມັນຊິບໍ່ໄດ້ບໍ່? ໂອ້ ບໍ່ໄດ້ເລີຍ. ລໍ້ບໍ່? ໂດຍ. ອໍ ລາວມາແລ້ວໃຫ້ລາວເຂົ້າໄປເອົາລໍ້ອີກ. ໂດຍ. ຄັນແບກ ໂອ້ ບໍ່ຢ້ານບໍ່ລອດ. ໂດຍ ອັນນ່າເອີ້ນ ອັນວ່າລາວພ້າວໄປຢູ່ບໍ່ຊະ ທາງບ່າວລາວຖາມ ລາວກໍບໍ່ພ້າວແຫຼະ ເພິ່ນກໍຢູ່ໃນເຕົາເພິ່ນນັ້ນແຫຼະ ເພິ່ນຢູ່ໃນເຕົາເພິ່ນ ເຮັດເຕົາຖ່ານ ກໍພໍໄດ້ອາໄສເພິ່ນນັ້ນແຫຼະ ຂ້ອຍ ທາງເຮົາກໍ ຄັນວ່າມີລໍ້ກໍເຮົາຍົວລໍ້ກໍໄດ້ເນາະ ມີແຕ່ວ່າ ໂດຍ ອັນ ອັນນີ້ກໍໄດ້ຊະ ເອີ້ນລາວມາແດ່ ບໍ່ເຊີງຊິໃຫ້ຄ່ານ້ຳມັນລາວ ເອີ້ນລາວມາພີ້ແດ່ ເອີ້ນມາໂລດ. ຄັນເພິ່ນຊິມາໄດ໋. ຮະ? ຄັນເພິ່ນຊິມາ ເພິ່ນເປັນຄົນຂີ້ອາຍ. ຄົນຂີ້ອາຍ. ໂດຍ. ເອົາ ເປັນຫຍັງຄືຄົນຂີ້ອາຍ? ຂະໜາດຊິໄປຊື້ ແບບຊື້ນ້ຳຢູ່ນ້ຳກິນນີ້ກໍຍັງບໍ່ຢາກກ້າເຂົ້າໄປຊື້. ໄປຊື້ຢູ່ຮ້ານຄ້ານະ. ໂດຍ. ອາຍຕົວເອງບໍ່? ໂດຍ ແມ່ນ. ຄົນຂີ້ອາຍເດ້ເພິ່ນໄດ໋. ໂອ້ ເຮັດແນວໃດຊະນີ້ ອາຍກໍບໍ່ໄດ້ແຫຼະນີ້ເນາະ. ໂດຍ. ບໍ່ລອງເບິ່ງຢູ່ຫະ ວ່າຊິເອົາໃຫ້ຄ່ານ້ຳມັນມາພີ້ຊິດອກ ນີ້ຈະເອີ້ນດອກ ມາພີ້ ເພິ່ນຊິເອົາຄ່ານ້ຳມັນລົດໃຫ້ຊິດອກ. ເອີ້ນມາໂລດ. ປິງ ປິງ ມາພີ້ ປຽງເພິ່ນຊິເອົາຄ່ານ້ຳມັນລົດໃຫ້ນີ້ນະ. ເອົາ ລຸ້ນເບິ່ງເນາະ ລາວຊິມາບໍ່? ຮະ ມາບໍ່? ຫາ ບໍ່ອາຍນະເນາະ. ໂອ້ຍ ແລ້ວເພິ່ນມາບາງເທື່ອກໍມີແຕ່ເພິ່ນນະມາດິ້ນມາຫົວນຳ. ມາກໍຈົ່ມ ໂອ້ຍ ກູຈັກຊິເຮັດຫາແບງກິນໄດ້ລະແບງ ລູກເມຍກູຮ້າຍເດ້ ໄປຫາແບງມີແຕ່ອ້າຍກັບອ້າຍ ເວົ້າ. ອາຍລູກເມຍ ກໍພໍແລ້ວອາໄສເພິ່ນ ເນາະ. ໂອ້ ໂດຍໆ ແບບນີ້ ເອົາ ດຽວໃຫ້ຄ່ານ້ຳມັນກ່ອນ ເອົາ. ໂອ້ ກໍຖືວ່າຈວດຢູ່ເຈົ້າກໍເນາະ. ໂອ້ ໄວດີເນາະພີ່ນ້ອງເອີຍ. ໂດຍ ອັນເຈົ້າກໍຢູ່ນີ້ບໍ່? ບໍ່ ວັນນີ້ມາເບິ່ງ ມາວຽກນີ້ ແຕ່ກໍລົງໄປລົງມານີ້ແຫຼະ ເວລາເພິ່ນຢາກໄດ້ວຽກເພິ່ນກໍອອກຊື່ກັນວ່ານັ້ນລະ. ໂດຍ ໂດຍ ເອົາ ອັນນີ້ເຮົາອັນໃຫ້ຄ່າເຈົ້າ ອັນໄປນຳລາວມານີ້ເດີ. ໂດຍ ຄ່ານ້ຳຈິດນ້ຳໃຈ ຄືວ່າອາຍຊັ້ນບໍ່? ເຈົ້າວ່າອາຍ. ໂອ້ ກ້າເຂົ້າກ້ອງເລີຍເນາະ. ບໍ່ກ້າແລ້ວ ເຂົ້າແລ້ວ ເຂົ້າແລ້ວ ຮຽບຮ້ອຍແລ້ວ. ເອົາ ນີ້ເຮົາໃຫ້ຄ່ານ້ຳມັນເດີ. ໂດຍ ເອົາສ່ວນໂຕເຈົ້າເດີອ້າຍເດີ. ໂດຍ ໂດຍ ເອົາ ຂອບມຸກຂອບໃຈຫຼາຍໆອ້າຍເດີ. ໂດຍ ໂດຍ ເອົາ ຫັ້ນແຫຼະ ຮັກແພງເນາະ. ເອົາ ເອົາ ຫັ້ນແຫຼະພີ່ນ້ອງເອີຍ ກະຄ່ານ້ຳຈິດນ້ຳໃຈເນາະ 100,000 ບາດ ເຮົາກະບອກໄປເລີຍຂ້ອຍກະເນາະ 100,000 ບາດ 100,000 ກີບໄປລະບາດ. ເອົາ ຄັນບໍ່ເວົ້າກໍບໍ່ມີແນວວ່າເນາະ ຄືເພິ່ນວ່າໄດ້ຊະ. ໃຊ້ລາວມານຳກັນຈັກຄົນພໍ່ເຈົ້າ? ຈັກ ຢ້ານມາກັບແມ່ຢູ່. ເອົາມາຄອບຄົວເລີຍນີ້ເນາະ. ຕອນທີແລກວ່າຢາກໃຫ້ຊ້ອນມານຳກັນກັບທາງຊຸມເຈົ້ານີ້ຫັ້ນນະ. ແຕ່ເພິ່ນບັດລົດສ່ວນໂຕເພິ່ນມາເອງ. ລົດຈັກບໍ່? ໂດຍ ແມ່ນ. ລົດກໍລົດຫຼານຊະຫຼອກ ລົດ ແມ່ນ ຫອບລູກຫອບເຕົ້າມານຳບໍ່ຈັກບໍ່? ຈັກແຫຼະ. ບໍ່ລຸງຕຸງຕ້ວຍມາກໍບໍ່ປານໃດເດ້ພີ່ນ້ອງເນາະ. ເອົາ ກໍພໍດີເດີຊະເນາະ ດຽວລໍຕິດຕາມເບິ່ງນຳກັນທາງອັນພໍ່ກັບແມ່ລາວພີ່ນ້ອງເອີຍ ໜ້າຕາແບບໃດເນາະ. ແຕ່ວ່າເຮົາເຄີຍເຫັນລາວຮູດໃບຍາໜອກຍານາງຂ້າງຄົງຂ້າງທາງ ຢູ່ທາງແວ່ແຖວ ມຂ ຢູ່ບໍ່ຈັກພີ່ນ້ອງເອີຍເນາະ. ບໍ່ແນ່ເດ້ເນາະ. ເອົາ ດຽວລໍສັກຄູ່ພີ່ນ້ອງເນາະ ດຽວເບິ່ງນຳກັນ. ໂອ້ ໃຊ້ອັນນີ້ບໍ່? ແມ່ນບໍ່? ແມ່ນແຫຼະພໍ່. ໂອ້ ເອົາ ຄ່ອຍໆ ຄ່ອຍໆ ໂດຍໆ ພໍ່ ຢູ່ດີມີແຮງ ໂດຍໆ ສະບາຍດີ. ເອົາ ຄ່ອຍເດີ ຄ່ອຍເດີ. ເອົາ ຈອດນີ້ກ່ອນ ຈອດກ່ອນ ຈອດກ່ອນ. ໂອ້ຍເນາະ ເອົາ ມາລົດຈັກອັນນີ້ເນາະ. ມາກັບລູກຊາຍສອງຄົນບໍ່? ໄປ. ເມຍບໍ່ໄດ້ມານຳບໍ່? ມາສອງຄົນເນາະ. ບໍ່ມີຜູ້ຢູ່ເຮືອນ. ບໍ່ມີຜູ້ຢູ່ເຮືອນ. ແຕ່ວ່າມັນມີໜອງປາເພິ່ນນະ ຄອງປາໄດ້ແຕ່ຢ້ານຄົນດັກປາ. ຕ້ອງເຝົ້າເດ້ເນາະ. ເຝົ້າຖ້າ ອັນເຈົ້າເວົ້າວ່າ ຖ້າວ່າເວົ້າກັບພໍ່ເຈົ້ານີ້ຕ້ອງເວົ້າດັງໆເດ້ເນາະ. ໂດຍ. ລາວບໍ່ຄ່ອຍໄດ້ຍິນເນາະ. ເວົ້າດັງໃຫ້ສຽງຊັດໆ. ບໍ່ຄ່ອຍໄດ້ຍິນເນາະພໍ່ເນາະ. ໂດຍ. ຕາໄດ້ຈະເຫັນຢູ່ບໍ່? ຕາມົວຢູ່ ຕາກໍບໍ່ແຈ້ງປານໃດ. ແລ່ນມາໃນນີ້ແຮງເຕັກແລ້ວລົມບາດຕາ. ໂດຍ ເອົາ ເບິ່ງນີ້ນີ້ ແມ່ນເບິດໃນທ້າຍລົດກະບະເຮົານະ ແມ່ນຫຍັງຫັ້ນນະ? ອັນນີ້. ໂດຍ ເຈົ້າວ່າແມ່ນຫຍັງອັນນັ້ນນະ? ໄປເບິ່ງຢູ່ຫະ ເບິ່ງໃກ້ໆຢູ່. ມີຫຍັງແດ່? ນີ້ແລ້ວ ນີ້ແລ້ວ ແມ່ນນີ້ແຫຼະນີ້. ແມ່ນຫຍັງນີ້ນະ? ເຂົ້າຕົວະ. ເຂົ້າບໍ່? ບໍ່ແມ່ນປຸຍບໍ່? ຈັກແລ້ວ ເຂົາເຄີຍໄປຊື້ແບບນີ້ ຖົງມັນຖົງເຂົ້າ. ເອົາແຫຼະ ເຮົາມາມອບໃຫ້ທາງລູກຊາຍເຈົ້າເດີ. ໂດຍ. ແຕ່ວ່າແລ້ວແຕ່ທາງອັນບ່າວແວງລາວຊິຈັດແຈງແນວໃດ. ເມື່ອຍ. ບໍ່ນັ່ງນະພໍ່. ເອີ ລາວເມື່ອຍບໍ່? ໃຊ້ອັນລໍ້ຢູ່ໃສບ່າວແວງ? ລໍ້ຢູ່ໃນຫັ້ນລະ. ໄກຢູ່ບໍ່? ເຮົາກັນຢູ່ໃນໂຮງງານນີ້. ໄປ ໄປເອົາລໍ້ນະ ເຮົາໄປ. ໄປເອົາລໍ້ມາຍູ້ໄດ້ໄປ ເພາະວ່າບໍ່ຊຽງກໍຢາກກັນຟ້າວເມືອແດ່ນະ ເພາະວ່າທັນໄດ້ຊື້ເຄື່ອງຂອງ. ຈັກປະ ວ່າຄວນໄປເອົາລໍ້ນຳຜູ້ຫາມາຊຸກເຂົ້າໄປນີ້. ນີ້ມີຢູ່ບໍ່ລໍ້ນະ? ເອີ ກໍລໍ້ເພິ່ນນະເດ້. ເອີ ລໍ້ນ້ອຍນະ. ເອີ. ຄັນວ່າມີຄົນແບກ ດຽວໃຫ້ທາງງານເພິ່ນມາແບກບໍ່ຊະ? ອອກຈາກນີ້ໄປ ແຕ່ກີ້ກໍຢູ່ນີ້ແຫຼະ ນອນໃນເຮືອນຮ້າງນັ້ນແຫຼະ ເອົາສັງກະສີເຮັດເງີ້ມຸງນອນ ພາລູກນອນຢູ່ຫັ້ນ. ແຕ່ເພິ່ນກໍມາສຳພາດຫຼາຍເທື່ອແດ່ ແຕ່ວ່າໄຮ່ນາຕາຕົມກໍບໍ່ມີ ດິນດອນຕອນຫຍ້າກໍບໍ່ມີ ບໍ່ມີພຽງຈັກແນວ ແລ້ວອຶດຢາກທຸກຍາກ ມີແຕ່ໃສ່ເບັດໜອງດົມ ຄູ່ມື້ນີ້ກໍໄປຫັ້ນກໍມາໜອງດົມໃສ່ເບັດ. ອໍ ມາໃສ່ ພໍໄດ້ກິນ. ໂດຍ ໂດຍ ເອີ ເອົາ ດຽວຈັ່ງຄ່ອຍວ່າກັນ. ມີດິນຢູ່. ອັນວ່າຖ້າບໍ່ມີລໍ້ນັ້ນ ອັນມີແຕ່ແບກເອົາກໍໄດ້ຊະປະ. ໂດຍ ແມ່ນແຫຼະ. ເຈົ້າກໍແບກໄດ້ຢູ່ດອກວ່າ. ແບກບໍ່ໄດ້ດອກ ລໍ້ມີຢູ່. ແບກນະຊິໄດ້ ຢ້ານພະລາດລົ້ມ. ເອົາລົງນີ້ແຫຼະ ແລ້ວກໍນັ້ນເອົາລໍ້ໃສ່ເອົາ. ສະນັ້ນກໍໄປຍູ້ເອົາລໍ້ໄປ. ມີແຕ່ຄວນໄປເອົາລໍ້ແຫຼະ. ໄປນີ້ກໍໄປເພື່ອຫາໄດ້ກໍມາລ້ຽງລູກ. ເຈົ້າບອກພໍ່ເຈົ້າໄປເອົາລໍ້ກ່ອນໄປ. ພະ ຢ່າໄປເອົາລໍ້ກ່ອນ ເພິ່ນຟ້າວແດ່. ບໍ່ ບໍ່. ເອີ. ເອີ ເອົາ. ເບິ່ງລົດເດີ ບອກລາວເລີຍ ໃຫ້ຮ້ອງບອກເລີຍ ລະວັງລົດເດ້. ເບິ່ງລົດເບິ່ງລາງນີ້ລະ ຟ້າວຫຼາຍກໍໄດ້. ເອີ ເຂົ້າໃຈຢູ່ພີ່ນ້ອງເນາະ ລາວກໍຢາກອະທິບາຍເລື່ອງລາວ. ແຕ່ວ່າເຮົາບັດເວລາຫັ້ນນະພີ່ນ້ອງເອີຍເນາະ ເອົາໂຕນີ້ເຂົ້າໄປກ່ອນ ແລ້ວຈັ່ງຄ່ອຍວ່າກັນ. ເອົາລໍ້ຢູ່ໃນໂຮງງານນີ້ບໍ່? ໂດຍ ແມ່ນລະ. ນີ້ຈັ່ງໃດຊະເຮົາ ມັນຊິເບິດຢູ່ບໍ່ລອບດຽວນີ້? ຈັກແຫຼະ ຄ່ອຍຖືເຂົ້າໄປ. ມາຢືນພີ້ກ່ອນຊະ ມາຢືນຂ້າງພີ້ ມາຂໍຖ່າຍຮູບກ່ອນ. ຢູ່ຂ້າງໆນີ້ກໍໄດ້ ເອົາເດີ ຢູ່ຂ້າງໆນີ້ ໂອເຄ ເອົາ ເຈົ້ານົບມືໃສ່ໜ້າເອິກເຈົ້າ ຫັນກ້ອງໄປພຸ້ນບາດ ຫັນໜ້າໄປພຸ້ນ ພຸ້ນອອກໄປພຸ້ນ ເອົານົບມື ເອີ ເອົາ ໄດ້ແລ້ວບາດນີ້ ຄັນວ່າກະບໍ່ເບິດນີ້ ເຮົາຂົນເຂົ້າໄປກ່ອນເປັນຫຍັງ? ຂົນເນາະ ໂຕຊຸມມັນເບົາແດ່ ເອົາຊຸມເບົາກ່ອນກໍໄດ້ເນາະ. ໂດຍ ໄປ ເຂົ້າເພາະອັນນັ້ນແດ່. ເອີ ມີເອົາໄວ້ນີ້ກ່ອນເນາະ ມັນໜັກ. ໂດຍ ເອົາໄວ້ເສະ ໂຕເຂົ້າໂຕນັ້ນແຫຼະ. ເອົາ ອັນນີ້ກໍໄດ້ ເອົາ ເຈົ້ານີ້ ອັນນີ້ຫິ້ວນີ້ ເອົານີ້ ໄຂ່ ໄປ ດຽວຂ້ອຍຊິຫິ້ວນີ້ ແລ້ວຈະຖືເຂົ້າໄປນຳເລີຍ. ເອົາ ອັນນ້ອງຊາຍເຈົ້າບໍ່ຜູ້ນັ້ນນະ? ຫຼານ. ຫຼານບໍ່? ເອົາ ເອີ້ນຫຼານເຈົ້າມາຢູ່ໃສ? ບັດ ມານີ້ດູ. ຫຼານເນາະ. ໂດຍ. ອໍ ລູກເອື້ອຍຫັ້ນບໍ່? ແມ່ນແຫຼະ ລູກເອື້ອຍຜູ້ທິບ. ເອີ ເອົາ ເອີ້ນລາວມາເອົາເຄື່ອງຊ່ອຍ ຄືດຽວລະຈັ່ງມາເອົາເຂົ້າລອບດຽວເນາະ. ແມ່ນ. ໃຫ້ລາວແບກເອົາລົດມີນີ້ໄດ້ຢູ່ບໍ່? ຫາແກັດນີ້ ຊິໄດ້ຢູ່ ໄດ້ຢູ່ດອກເນາະ. ເອົາ ອັນນີ້ເຈົ້າ ໝອນເດີ ຈັບດີໆເດີ ໂຕະຂີ້ຕົມເດ້. ອັນນີ້ໄຂ່ ໃສ ມາລະ ມາແບກເອົາມີນີ້ດຸ ໄດ້ບໍ່? ແບກໄດ້ບໍ່ມີນີ້? ຮະ? ໄດ້ຢູ່ດອກເນາະ ຍາວໆຢູ່. ເອົາແບກເອົາລູກ ດຽວມັນຊິຫຼຸດ ຈັບແບກໃສ່ບ່າລົດ. ແບກໄດ້ບໍ່? ໜຶ່ງ ສອງ ສາມ ອຶບ ເຮັດ ເຮັດ ເອົາ ໜຶ່ງ ດຶງຂຶ້ນ ສອງ ດຶງ ເອົາອີກ ໂອ້ຍ ເອົາ ເຈົ້າເອົານີ້ກໍໄດ້ ນີ້ມາເອົາຫິ້ວ ເອົາຕົ້ນເບົານີ້ນະ ເອົາຫິ້ວເອົາໄຂ່ໃກ້ນຳບໍ່ຊຽງນີ້ ເອົາຝັ່ງນີ້ ເອົາ ເປັນໄດ້ບໍ່? ບໍ່ໄດ້ຈ້ະ ເອີຍ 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 ເອີ ໄປ ໄປ ຍ່າງ ເອົາມາພີ້ກໍໄດ້ ຕົກຕົມເລີຍ ໄປ ຮະ ບໍ່ ຍົກຂຶ້ນດີໆເດີລູກເດີ ໄກໆນັ້ນເດີ ຢ່າມັນຕົກຈາກນັ້ນນີ້ແຕກໄດ້ເຮີ້ຍ ບໍ່ໄດ້ຢູ່ດອກ ຄ່ອຍເອົາ ພີ່ໆ ມາຝັ່ງນີ້ ມາຝັ່ງນີ້ ມາຝັ່ງນີ້ໄປ ໄປຍ່າງ ເລັວ ດີໆລູກ ດຽວມັນຊິແຕກໄຂ່ໄກ່. ເອົາ ໄປແລ້ວ ບໍ່ຮອດດອກ. ຍົກຂຶ້ນ ຍົກຂຶ້ນ ເອົາ ບໍ່ແລ້ວ ເອົາມານີ້ແຫຼະ. ບ່າວແສງ ບໍ່ແວງ ບໍ່ແວງ ເອົານັ້ນເຜົາເຂົ້າໄປ ມາເອົາໄຂ່ນຳນ້ອງຈົນນີ້ນີ້. ມາ ມາ ລຸຍມາ ມາພີ້ໄວໆ. ລຳໜັກເດ້ ຍ່າງແລ້ວກໍຊິລົ້ມລະຫະ. ບໍ່ແມ່ນດອກ ໄຂ່ມັນຊິແຕກ ຍົກສູງໆແດ່. ໂອ້ ມັນກໍບໍ່ແມ່ນມັນເບົາ ໜັກເຕີບ. ບໍ່ເບົາແລ້ວ ໜັກເດ້ໄຂ່ເນາະ. ໂດຍ ໄປຫັ້ນແຫຼະ ດຽວລໍຈັ່ງເອົາເຂົ້າ. ມັນເປື້ອນ ຄັນວ່າມັນແຫ້ງກໍຊິເອົາລົດເຂົ້າມາໃນພີ້ຢູ່ດອກ. ມັນບໍ່ໄດ້ດອກນີ້ ດຽວຊິໄດ້ຍູ້. ເອົາວາງຮ້ານນ້ອຍເຈົ້ານີ້ແຫຼະ ລົງຕະໜ້ານີ້ແຫຼະ. ຄ່ອຍໆວາງ ດຽວໄຂ່ແຕກ. ເອົາ ອຶບ ເອົາ ປັດ ເອົາ ພີ້ ເອົາມາລຽງພີ້ກ່ອນກໍໄດ້ ບໍ່ແວງ ມາທາງຕະໜ້າພີ້. ເອົາໄປແລ້ວຈັ່ງອັນນັ້ນ ຈັດ ຍົກມາທາງຕະໜ້າພີ້ ພີ້ ພີ້. ດຽວເຮົາຈັ່ງ ເຈົ້າຈັ່ງຈັດແຈງອີກທີໜຶ່ງ. ໂອເຄ ມາໃສ່ໄຂ່ ເຮົາມາຍົກມາພີ້ ມາລຽງກັນໄວ້ພີ້ແຫຼະ ເອົາມາແລ້ວຈັ່ງເອົາເຂົ້າສານ. ໂອ້ ໄດ້ຜ້າຫົ່ມໃໝ່ແລ້ວບັດນີ້ເນາະ. ຄັກແລ້ວ ບັດນີ້ໃຊ້ໄດ້ເດີ. ໂດຍ. ຕົວເກົ່ານີ້ກໍເອົາຖິ້ມຊະເນາະ. ດຽວມັນຊິມີເຊື້ອໂລກເຊື້ອລາ. ມຸ້ງກໍຊື້ມາໃຫ້ເດີ ຢູ່ນີ້ເດີ. ໂດຍ. 5 ຟຸດ ມຸ້ງສີຊົມພູອ່ອງຕ່ອງຢູ່. ມັກຢູ່ບໍ່ສີຊົມພູ? ກໍມັກຢູ່. ມັກຢູ່ເນາະ. ຄັນຜູ້ສາວເດ້ຊະ? ບໍ່ຮູ້ແຫຼະຕົວນີ້. ບໍ່ຮູ້. ຜູ້ສາວສີຊົມພູແລ້ວຍັງງາມເນາະ. ໃຊ້ໝອນເດ້ຊະ. ເອົາໝອນຂຶ້ນມາ ໃຊ້ເຮຍເລີຍ. ຫຶ? ໝອນ ໝອນ ໝອນ. ໝອນຢູ່ນຳກັນຫັ້ນແຫຼະ. ໃສ ຢູ່ໃສນະ ໝອນຢູ່ໃສ? ແລ້ວຫອບມາຕະກີ້ນີ້ໄດ໋. ຫັ້ນ ເຫັນໝອນເຮຍແລ້ວບາດນີ້. ຕາຍຄັກບາດນີ້ ບໍ່ເຫັນໝອນຊ້ຳບາດນີ້. ເອົາແລ້ວ ໃສນະ ໃສໝອນນະ? ແລ້ວຫອບມາກັບສາດກີ້ນີ້. ເຈົ້າເຫັນເຮຍບໍ່ຈັກບໍ່? ໃສນີ້ແນ່ ກົ້ມເບິ່ງຢູ່ຫາຂ້າງຫຼັງນີ້ເຫັນບໍ່? ຮະ? ແລ້ວແຫຼະ ບໍ່ເຫັນແລ້ວແບບນີ້. ບໍ່ເຫັນແນ່ບໍ່? ໂດຍ. ເອົ້າ ບໍ່ວ່າຕິ. ໂດຍ. ນີ້ເດ້ໝອນ ນີ້ໝອນຈະຕົກຂ້າງໆນີ້ໄດ໋ ບໍ່ເຫັນບໍ່? ນີ້. ຫັ້ນ ໂອ້ຍ. ຄັນບອກສະຖານທີ່ນະຮູ້. ແຕ່ວ່າໃຫ້ດຽວໄປເດີນີ້ ບໍ່ເຫັນບໍ່? ກໍຖ້າວ່າສົມມຸດວ່າໃຊ້ຍ່າງໄປນີ້ ຢ້ານເຕະໄປເລີຍ. ກໍຖ້າວ່າສີຂາວນີ້ເຫັນ ສີຂາວ ໂດຍ ສີດຳນີ້ແລ້ວເລີຍບໍ່ເຫັນ. ຄັນເປັນເຂົ້າກາງແຈ້ງ ເປັນເຂົ້າກາງມືດ. ໄປ ເຮົາໄປເອົາເຂົ້າກ່ອນບາດນີ້ ໄປ ໄປ ມາ ມາ ມາຍ່າງມາ ມາເອົາເຂົ້າກ່ອນພີ່ນ້ອງເອີຍ. ໂອ້ ຫຸ່ນມາເລີຍ ມາແລ້ວ ມາແລ້ວ. ໂອ້ ເບິ່ງເດີ ຄ່ອຍໆ ຄ່ອຍໆ ແຄ່ແນ່ນະ ມັນແຮງບັກນະ. ໂອ້ ເອົາ ໄອ້ດອກທາງປະຕູກໍແຂງແຮງຢູ່ເນາະ. ປັບເອົາແບ່ງເຮົາເມືອພຸ້ນແຫຼະ. ແລ້ວບາດນີ້ເຂົ້າສາມສອບແລ້ວເນາະ. ປາດໂທ້ ເອົາ ບ່າວ ອັນນີ້ໂຈມຊ່ອຍແດ່ ເອົາຕັ້ງລຽງໄວ້ນີ້ເດີ ຕັ້ງລຽງສາມສອບເລີຍ. ໃສ່ບໍ່ແວງ ມາ ຂຶ້ນມາພີ້ເຈົ້ານະ ມາ ເອົາໄປຄຶງລົດຢູ່. ເອົາລະ ເຕັງໄວ້ຫັ້ນລະ ເອົາເຕັງລຽງໆກັນສາມສອບກ່ອນ ແລ້ວເຈົ້າຈັ່ງໂຈມ ແລ້ວຈັ່ງໂຈມຂຶ້ນໄປ. ເອົາ ນັ້ນລະ ເຫັນນະ. ເອົາ ໜຶ່ງ ສອງ ສາມ. ເອົາ ລຽງໆໄວ້ກ່ອນ ເພື່ອຈະໝ່ອງ ເພື່ອເຈົ້າຂອງນັ່ງນຳແດ່ຫັ້ນແຫຼະ. ເອົາອີກ ເອົາອີກບໍ່? ເອົາອີກສອບໜຶ່ງ. ໂອເຄ ເອົາເບິດແລ້ວ ເອົາລອກເລີຍບາດນີ້. ອອກໄປແລ້ວນີ້. ອໍ ໂທ້ ໄດ້ເນາະ. ໂດຍ ໄດ້ແລ້ວ ບໍ່ເປັນຫຍັງດອກ. ໂອເຄແລ້ວ ນີ້ກໍມີແຕ່ອັນທາງພໍ່ຕູ້ກັບບ່າວແວງຂຶ້ນມານັ່ງເທິງພີ້ບາດນີ້. ໄປຂຶ້ນນັ່ງເທິງພຸ້ນ. ນີ້ໆ ບອກພໍ່ເຈົ້າແດ່. ໄປ ນີ້ ນັ່ງນີ້ ພໍ່ຕູ້ ນີ້ໆ ນີ້ຂ້າງໆນີ້. ມາ ບ່າວແວງຂຶ້ນມາ ເຈົ້າກະນັ່ງໃກ້ກັນຫັ້ນແຫຼະ. ຫານີ້ເສຍເທື່ອບາດນີ້ ແຕ່ກໍບໍ່ມີ. ຮະ ມາ ຂຶ້ນມານັ່ງກ່ອນ. ອຶບ ພີ່ໂຈມ ຄັນກະໂຈມເຂົ້າສານໂຕນີ້ທ່ອນຂຶ້ນມາພີ້ ທ່ອນຂຶ້ນມາພີ້ ເຈົ້າຊິໄດ້ນັ່ງຢູ່ນີ້ເດ້. ແມ່ນ. ເອົາໂຈມຂຶ້ນມາ ທ່ອນເທິງພີ້ລະ ເຈົ້າຊິໄດ້ນັ່ງ ມັນຈຶ່ງຊິເປັນລະບຽບແດ່. ໂອເຄ ເອົາ ນັ່ງເລີຍບາດນີ້ຫັ້ນລະ ສອບນັ້ນເອົາໄວ້ລຸ່ມພຸ້ນກ່ອນກໍໄດ້. ເອົານັ່ງລົງບາດນີ້. ໂອ້ຍເນາະ ເອົາ ທາງພໍ່ຕູ້ນີ້ອາຍຸເທົ່າໃດແລ້ວນີ້? ຈັກຊິດັງບໍ່ດັງແລ້ວ ເບິ່ງກ່ອນ. ມີຫຍັງລະບາດນີ້? ຫູຟັງເພິ່ນເດ້. ເອົາ ຄັນໃສ່ຫູຟັງແລ້ວໄດ້ຍິນບໍ່? ເອີ. ອໍ ໂອ້ ມີອັນຫູໃສ່ຟັງບໍ່ນີ້ນະ? ແມ່ນ ເປັນແບບສະເບົາ. ຄັນວ່າໃສ່ແລ້ວໄດ້ຍິນຊັ້ນບໍ່? ໂດຍ. ອໍ ຄັນຊິເວົ້າກໍຕົວຊ່ອຍທີ່ແບບເຮົາຫູບໍ່ໄດ້ຍິນອັນນີ້ເນາະ. ໂດຍ ແມ່ນນະ. ໂອ້ ກໍດີແທ້ເນາະ. ຄັນໄດ້ຍິນສຽງຈັດຈ້ານໃຄແດ່. ໂອ້ ໂອ້ ຖືວ່າຕົວຊ່ອຍລະດັບໜຶ່ງອັນນີ້ເນາະ. ໂອ້ ໂອ້ ໃຊ້ດົມ ຍັງດັງບໍ່? ໄດ້ຢູ່ບໍ່? ໄດ້ຍິນບໍ່ພໍ່? ເລັ່ງຂຶ້ນອີກກວ່າ. ໄດ້ຍິນຢູ່. ໄດ້ຍິນຢູ່ບໍ່? ໂດຍ. ໂອເຄ ເອົາ ໂອເຄ. ພໍ່ຕູ້ອາຍຸຈັກປີແລ້ວເຈົ້າ? ຊື່ບໍ່? ຊື່ ເປັນຫຍັງ ອາຍຸ ອາຍຸ ຊື່ກັບອາຍຸຫັ້ນແຫຼະ. ເອີ ຊື່ກັບອາຍຸຫັ້ນແຫຼະ. ຊື່ກອງ. ພໍ່ກອງ. ໂດຍ. ອາຍຸເດ້ຊັ້ນ? ອາຍຸຫັ້ນ 75. ໂອ້ ຫຼາຍແລ້ວເນາະ. ອາຍຸ 75 ແລ້ວ ຄ່ອນຊິຮອດ 76 ແລ້ວແຫຼະ 76 ປີນີ້ແຫຼະ. ເອີ ອ້າຍເນາະ ບັດນີ້ນີ້ໄດ໋ ຄືລາວຄືມານອນຢູ່ນີ້ຄົນດຽວ ອັນນີ້ນະ ລູກຊາຍນະ ວ່າເປັນແນວໃດ? ຢາກໃຫ້ໄປນຳພຸ້ນແດ່ ເພິ່ນບໍ່ໄປ. ມັນບໍ່ໄປ ມັນກະຫູບໍ່ໜາຕາບໍ່ແຈ້ງ. ໂດຍ. ເຮົາບໍ່ໄປດອກພໍ່ ເຮົາທຸກຍາກອຶດຢາກ ເຮົາກໍຊິຢູ່ນີ້ ວ່າພັກຢູ່ນີ້ ຄັນໄປເບິດພັດທັງບ້ານທັງເມືອງບັດຕິຫັ້ນນະ. ເພິ່ນວ່າຍົກຍ້າຍຈາກບ້ານຈາກເມືອງໄປ ຂອງບໍ່ໄດ້ຢູ່ຊື່ໆນະ ໄປຫາກິນ ໄປຮອດອັດຕະປອກຕະປືພຸ້ນໄປ. ໂອ້ ໄປທົ່ວທີບທົ່ວແດນເນາະ. ເອີ ເອີ ເງິນເດືອນກໍບໍ່ຫຼາຍດອກ ໄປອັດຕະປືກໍເງິນເດືອນລ້ານຫ້າ ໄປຍາມປະຕູ ປະຕູສວນກ້ວຍ. ແລ້ວບັດລູກຜິດກັນ ເລີຍເຂົາໃຫ້ຢ່າ ທັນໄດ້ 3 ເດືອນນີ້ນະ ເດືອນທີ 4 ກໍມາປະ ປະເລີຍເງິນຕົວນີ້ ໄປຢູ່ນີ້ກໍ ເອີ ໄປເຝົ້າສວນ ເພິ່ນໃຫ້ໄປເຝົ້າສວນໃຫ້ ເງິນເດືອນກໍລ້ານຫ້າ ເຂົາເວົ້າວ່າ 40 ກິໂລ ຂັງມາໃຫ້ເທື່ອລະເຖິງອັນນີ້ແຫຼະ ເທື່ອລະ 20 ໂລ ເດືອນໜຶ່ງ. ໂດຍ ໂດຍ. ໄດ້ເອົາເງິນເດືອນນັ້ນຊື້ກິນນຳ ກັບແບ່ງມາລູກແດ່ ໃຫ້ລູກນຳແດ່ເນາະ. ໂດຍ. ໂດຍ ໂດຍ ພໍໄດ້ຢູ່ໄດ້ກິນເນາະ. ໄດ້ເລັກນ້ອຍກໍສົ່ງລູກສົ່ງພໍ່ ປັນເງິນກິນນະ. ເອີ ຊື້ມາໃຫ້ 10 ໂລ ຊື້ມາເພື່ອນ. ໂດຍ ໂດຍ. ໄດ້ 2 ທິດແລ້ວບໍ່? ຍັງບໍ່ຮອດ. ເອີ ຍັງບໍ່ຮອດ. ຍັງທັນຮອດບໍ່? ເອີ ເຈົ້າເອົາມາໃຫ້ຫວ່າງມື້ວັນສຸກກັນຫວາ. ເອີ ໂດຍ ໂດຍ ເອີ ເອົາ ບັດນີ້ກະນີ້ແຫຼະ ເຂົ້າສານສາມກະສອບເດີ 150 ໂລພຸ້ນເດ້ນີ້. ໂດຍ 150 ແມ່ນ ແມ່ນ 150 ໂລ ແລ້ວກະມີກັບໄຂ່ ມີແນວຢູ່ແນວກິນນີ້ແຫຼະເນາະ. ແມ່ນ ຖືວ່າ ໂອ້ຍ ເປັນບຸນໂຊກນຳພາມາຍ້ອນຫຼັງທາງບ່າວແວງເດ້ນີ້. ເພາະບໍ່ໄດ້ເຂົ້າມາເປັນເກືອບ 2 ເດືອນປາຍແລ້ວບໍ່ຈັກເນາະ. ແມ່ນ. ບໍ່ໄດ້ມານານແຫຼະ ນີ້ຜູ້ໃຫຍ່ເພິ່ນຍັງມອງເຫັນ ເພິ່ນຍັງຢາກຊ່ອຍຢູ່. ເອົາຜູ້ຍິງຈັ່ງເສຍຕາ ລູກຜູ້ກັນຊັ້ນຄານີ້ແນ່ ໄມ້ກະແສນປ່ອງດຽວ. ນັ່ງກິນເຂົ້າວັນເສົານີ້ ບັດຢູ່ຕາລາງປູດຈັບມາເຂົ້າ ອ້າຍຍິງຜູ້ໃສ່ຕາ ເລີຍເສຍເລີຍ. ແມ່ນ. ແມ່ນ ລາວຖາມລາວແລ້ວ ລາວເວົ້າ ລາວເລົ່າໃຫ້ຟັງແລ້ວ ເລົ່າໃຫ້ຟັງແລ້ວ. ຈັ່ງວ່າຢູ່ອັດຕະປືພຸ້ນ ເພື່ອນໄປແລ້ວກໍໄປ ແລ້ວກໍເອົາເມຍຢູ່ພຸ້ນເລີຍ ບໍ່ໄດ້ມາເລີຍ. ໂດຍ ລູກຫຼ້າ ມາພີ້ລູກ ມາພີ້ເຈົ້ານະ. ນັ້ນຫຼານນີ້. ເອີ ມາພີ້ ມານັ່ງພີ້ດ້ວຍ. ບໍ່ ບໍ່ ພີ້ ມາພີ້ ໄປພຸ້ນວະ. ມາຫາບ່າວຊຽງພີ້ ເອົາ ເອົາມາຈັບນີ້ ເອົາ ຈັບນີ້ ໂອເຄ ເອົາຈັບດີໆ ຍົກຂຶ້ນ ຍົກຂຶ້ນ ບໍ່ຕ້ອງຢ້ານມັນເຈັບດອກ. ຍັງເກັ່ງຢູ່ດອກເລື່ອງນີ້. ເອີ ເອົາ ນີ້ແຫຼະ ຈັບຢູ່ນິ່ງໆເດີລູກເດີ. ໂອເຄ ເອົາ ນີ້ບ່າວຊຽງຂໍເຂົ້າກ້ອງນຳກ່ອນຊະເນາະ ຈັກເລັກຈັກນ້ອຍພີ່ນ້ອງເອີຍ ເພາະວ່າຊິໄດ້ ອັນນ່າ ຟ້າວເດີນທາງແດ່ຈັກໜ້ອຍ ເພາະວ່າບ່າວຊຽງກໍຊິພາຜູ້ເຖົ້າໄປຫຼິ້ນບຸນຊ່ວງເຮືອ. ໂດຍ. ມື້ນີ້ກໍເປັນມື້ສຸດທ້າຍແດ່ເນາະ. ເອີ ເອົາ ກໍຍິນດີນຳບ່າວແວງເດີ. ໂດຍ. ເອົາໄວ້ກິນເດ້ ຢ່າໄປຂາຍເດ້. ບໍ່ເຄີຍ ບໍ່ເຄີຍ. ເອີ ຢ່າໄປເຮັດເດ້ເນາະ. ໂດຍ. ຢ້ານວ່າເອົາໄປຂາຍແນວທີ່ມັນບໍ່ດີບໍ່ງາມຫັ້ນນະ. ເພິ່ນເອົາມາຊຸດກະສອບດຽວນັ້ນກະ ພຸ້ນຂາດກໍເມົານຳເພື່ອນເມືອກິນ. ຫັ້ນແຫຼະ ກໍແລ້ວແຕ່ຊຸມເຈົ້າຊິຈັດແຈງກັນບັດນີ້ເດີ. ໂດຍ ລູກເຕົ້າເຫງົາ ອັນນ່າ ຄອບຄົວຫັ້ນແຫຼະເນາະ ຍາມບັດເພິ່ນບໍ່ໂຕ ມີຫຍັງກໍແບ່ງກັນກິນ. ໂດຍ ໃຫ້ເພິ່ງພາກັນໄດ້ຫັ້ນແຫຼະ. ອັນນີ້ກໍທາງຜູ້ໃຫຍ່ເພິ່ນກໍແລ້ວແຕ່ຊຸມເຈົ້າ ເພາະວ່າມັນມີຄົນຜູ້ດຽວນະ ເພິ່ນກໍຢາກຊ່ອຍເຈົ້າຫັ້ນແຫຼະເດີ. ຢູ່ໃນນີ້ມັນພະຍົດ ມັນຢາກລັກໝໍນັ້ນນະ ຄົນຢູ່ໃນນີ້ຮະ. ອັນນັ້ນກໍເປັນເຄື່ອງຂອງທີ່ສຳຄັນ ກໍເອົາໄວ້ເນາະ. ໂດຍ ເອົາວ່າເຮົາກໍຮູ້ຢູ່ແກ່ໃຈຢູ່ແລ້ວເນາະ. ບັດນີ້ ຝາແອ້ມນີ້ ຖ້າໃຊ້ຝາກະຈາດນີ້ເອົາຢູ່ບໍ່ ບ່າວແວງ? ບໍ່ຢູ່ ບໍ່ຢູ່. ຮະ? ບໍ່ຢູ່ ປວກ. ຊິໃສ່ບໍ່ ຫຼືວ່າບໍ່ໃສ່? ກໍວ່າບໍ່ໃສ່. ຮະ? ບໍ່ໃສ່. ເອົາ ເຖິງເທື່ອກັນໄວ້ເຄື່ອງຂອງຫາຍຈັ່ງຊີ້ລະ. ມັນກໍບໍ່ຢູ່ຄືເກົ່າ. ຮະ? ເຮັດແນວໃດກໍຄົນມັນຊອມຖ້າເອົາ. ມີແຕ່ເຮົານີ້ບໍ່ຕ້ອງໄປໃສ ມີແຕ່ຢູ່ໃນຕູບນີ້. ມີແຕ່ວ່າ ບໍ່ ນີ້ບໍ່ຊຽງຖາມ ຄືວ່າຊິ ຄັນວ່ານັ້ນນີ້ ຊິຊື້ຝາກະຈາດມາໃສ່ໃຫ້ແຫຼະ ຊິພ້ອມໃສ່ບໍ່ ຫຼືວ່າບໍ່ໃສ່? ມັນໃສ່ກໍມັນກໍບໍ່ໄດ້ຮອດນັ້ນດອກ ປວກກິນ. ກະດານນີ້ມັນຍັງຊິລົງເດ້ນີ້. ເປັນໄມ້ບໍ່ໄດ້ປວກ. ເປັນໄມ້ ເປັນນັ້ນນະ ເປັນແບບແຜ່ນຢາງໄດ້ ແຜ່ນຢາງ. ໃສ່ເບິດນີ້ຍັງເບິດ. ມັນໂຫະເບິດແຫຼະ ທາງໃນມັນ. ຊັ້ນກໍສະຫຼຸບແລ້ວນີ້ບໍ່ເອົາເນາະ. ໂດຍ ເຮືອນໃສ່ຮອດ ບໍ່ໄດ້ ແຕ່ອາໄສແຕ່ຜ້າຢາງນີ້ໄດ້ ເປັນແບບຜ້າ. ຊິເອົາແບບໃດສາມາດພໍປິດກັ້ນໄດ້ນີ້ ເຈົ້າຄິດວ່າຖ້າບໍ່ເອົາໄປຕັງນະ ເອົາຢ່າງໃດຢ່າງໜຶ່ງ ເອົາໄມ້ອັດບໍ່? ຍັງໄມ້ອັດປວກກິນຢູ່ບໍ່? ແຮງໜັກເລີຍວ່າ. ມັນກໍກິນຄືກັນເບິດນັ້ນແຫຼະເນາະ. ເອີຍເນາະ ຈັກມັນແນວໃດແລ້ວກໍນັ້ນ ເຂົາກໍບອກຢູ່ວ່າຊິເອົາຜ້າໄປສັງ ເປັນແບບຢ່າງສາຍພານໂຕເຂົາດຶງຫີນຂຶ້ນເດ້. ຫຼືວ່າຊິເອົາ ເອົາອອກມາໃຫ້ຢູ່ ຫຼືວ່າຊິເອົາຜ້າບັດບໍ່? ໂດຍ ແພຢາງບໍ່? ໂດຍ ແພຢາງ ເປັນຜ້າບັດຜ້າຢາງໄດ້ຢູ່. ໄດ້ຢູ່ ເປັນຜ້າບັດ ເຮົາຕອກແອ້ມເອົາ. ເປັນຄືຂອງຫວຽດມາໃສ່ໂດຍຄູ່ໂຄກ. ໂດຍ ໂດຍ. ຄັນເປັນແບບໄມ້ນີ້ບໍ່ຢູ່ ໄມ້. ບໍ່ຢູ່ແລ້ວ. ເຫັນບໍ່ລູກ ຍົກຂຶ້ນອີກແດ່ລູກຫຼະ. ເອົາຊະເນາະ ຄັນວ່ານັ້ນກໍເອົາໄປຕັງກໍໄດ້ເນາະ. ໂດຍ ບໍ່ເຊີງຊິຊື້ໄປຕັງມາໃຫ້ເດີ. ໂດຍ. ເອົາ ມີແຕ່ວ່າອັນ ດຽວຊິ ມັນມອບເງິນຈຳນວນທີ່ເຫຼືອພີ່ນ້ອງເອີຍ ໃຫ້ ໜຶ່ງ ສອງ ສາມ ສີ່ ເພາະວ່າເຫຼືອຢູ່ 500,000 ໃນກີ້ນີ້ກໍບໍ່ເຊີງກະຈົກເອົາ 100,000 ກີບໄປໃຫ້ທາງອັນບ່າວເພິ່ນກີ້ນີ້. ໂດຍ. ເພາະວ່າມັນກໍເປັນວຽກງານເຮົາເດ້ ເຮົາຕ້ອງ ແມ່ນ ເຮົາບໍ່ໃຫ້ເຮົາກໍເກງໃຈເພິ່ນເດ້ເນາະ. ໂດຍ. ເຮົາກໍຈຳເປັນຕ້ອງອັນນີ້ແຫຼະພີ່ນ້ອງເອີຍ. ແຕ່ເພິ່ນກໍຄົນງ່າຍເພິ່ນ. ແມ່ນ ເອົານົບມືເອົາບ່າວແວງເດີ. ໂດຍ. ເອົາ ຈຳນວນ 400,000 ກີບນີ້ກໍເອົາໄວ້ຊື້ເສື້ອຜ້າໜ້າແພ. ໂດຍ. ຫຼືວ່າຂອງສ່ວນໂຕທີ່ຈຳເປັນເຈົ້າໃຊ້ຫັ້ນນະເດີ. ໂດຍ. ອັນນີ້ທາງເອື້ອຍເພິ່ນໃຫ້ເຈົ້າເອງອັນນີ້ເດີ. ໂດຍ. ເອົາ ທາງພໍ່ຕູ້ກໍພາກັນຈັດແຈງເບິ່ງແລ້ວຈັ່ງພາກັນເມືອບັດນີ້ພໍ່ຕູ້ເດີ. ໂດຍ. ເອົາ ຄັນວ່າມີໂອກາດວັນເວລາທີ່ເຮົາຊິມາຢ້ຽມຢາມຖາມຂ່າວໃໝ່ເນາະ ແນວຢູ່ແນວກິນກໍເຈົ້າຈັດແຈງເອງໂລດເດີ. ໂດຍ ເດີ ໂດຍ. ໄປຊະເນາະພີ່ນ້ອງ ທາງບໍ່ຊຽງກໍຊິໄດ້ເດີນທາງກ່ອນ ມີແຕ່ວ່າທາງນີ້ທາງນັ້ນກໍຢາກໃຫ້ທາງພໍ່ຕູ້ ຫຼືວ່າທາງບ່າວແວງນີ້ແຫຼະ ພົນມມືໃສ່ໜ້າເອິກ ແລ້ວກໍຝາກຂອບມຸກຂອບໃຈທາງພີ່ອ້ອມ ໂດຍ ຈາກປະເທດເກົາຫຼີເນາະ. ໂດຍ. ແຕ່ວ່າເພິ່ນເປັນຄົນຝັ່ງໄທເຮົານີ້ແຫຼະ ເປັນຄົນຈັງຫວັດບຶງການ. ໂດຍ. ແຕ່ວ່າເພິ່ນເຮັດວຽກຢູ່ເກົາຫຼີເນາະ. ເອົາ ອວຍພອນອວຍໄຊ ຂອບມຸກຂອບໃຈເພິ່ນແດ່. ນົບມື. ເອົານົບມືອັນພຸ້ນແລ້ວ ເປັນຫຍັງອວຍພອນໃຫ້ເພິ່ນ. ເອົາ ບອກເພິ່ນເລີຍ. ເວົ້າດັງໆ. ເວົ້າດັງໆ ພໍ່ຕູ້. ແນ່ນອນ ອວຍພອນນະ ໃຫ້ເພິ່ນຄ້ຳນຳຊູ ຂໍມອບຂອບໃຈນຳລູກນຳເຕົ້ານະ ໃຫ້ຢູ່ດີມີແຮງ ຄ້າຂາຍງ່າຍມື ໃຫ້ລ່ຳໃຫ້ລວຍ ລ່ຳລວຍ ລ່ຳລວຍ. ສາທຸເນາະ. ສາທຸ. ເອົາ ບ່າວແວງຈັກເລັກຈັກນ້ອຍແດ່ເນາະ ອັນແຫຼະ ເພາະວ່າທາງ ກໍຂໍໃຫ້ເອື້ອຍເຮົາເນາະ. ໂດຍ. ຂໍໃຫ້ສຸຂະພາບພຽງອະນາໄມແຂງເຮືອແຂງແຮງ ຂໍໃຫ້ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ໂດຍ. ຂໍໃຫ້ຈະເລີນ ຈະເລີນ ລ່ຳລວຍ ສາທຸເດີເອື້ອຍເດີ. ໂດຍ ເອົາ ຫັ້ນແຫຼະເນາະ. ມີຜູ້ຊົດຜູ້ຊ່ວຍກໍສາທຸ. ເອົາ ດີໃຈນຳເດີບ່າວແວງເດີ. ໂດຍ ໂດຍ. ເອົາ ບໍ່ຊຽງກັບກ່ອນບັດນີ້ເດີ ພໍ່ຕູ້ເດີ. ເອົາ ສະບາຍດີເດີ. ສະບາຍດີ. ໂດຍ ເພາະວ່າເຮົາຟ້າວແດ່ຈັກໜ້ອຍມື້ນີ້ເນາະ. ເອົາ ດຽວມາຢ້ຽມຢາມໃໝ່ເດີ. ໂດຍ. ເອົາ ພາກັນຈັດແຈງເອງເດີບາດນີ້ເດີ. ໂດຍ ໂດຍ. ໂອເຄ ໄປພີ່ນ້ອງເອີຍ. ໄປເດີນທາງປອດໄພ. ໂດຍ ໂດຍ ເອົາ ຂອບໃຈຫຼາຍໆ. ເອົາລູກ ຂອບໃຈ. ສາທຸເນາະ ຜູ້ ເອົາ ໂອເຄເດີ. ໂດຍ. ພາກັນຈັດແຈງນັ້ນເລີຍບາດນີ້. ນີ້ແຫຼະພີ່ນ້ອງເອີຍເນາະ. ກະທ່ອມນ້ອຍຫຼົ່ນທັບມື້ນີ້ເນາະ. ໂອ້ຍ ຄັກອີ່ຫຼີນີ້ພີ່ນ້ອງເອີຍ. ໄປຫັ້ນແຫຼະເນາະ ຂໍຕົວເດີນທາງຕໍ່ກ່ອນບັດນີ້ພີ່ນ້ອງເນາະ ເພາະວ່າຊິເຂົ້າໄປຊື້ເຄື່ອງຂອງເຂົ້າເມືອບ້ານນຳແດ່ ແລ້ວກະຊິເມືອຮັບທັງເຖົ້າແມ່ເນາະ ມາທ່ຽວງານແດ່ພີ່ນ້ອງເອີຍ ເພາະວ່າມື້ອື່ນອາດຈະໄດ້ຢ້ານໄປເດີນທາງເຮັດວຽກເຮັດງານຄືເກົ່າເນາະ ແລ້ວກະຊິໄດ້ຈັດຖົງຍັງຊີບຈາກທາງເອື້ອຍໃຈດີເນາະ ຄອບຄົວສີຊຽງໃໝ່ພີ່ນ້ອງເອີຍເນາະ ເພິ່ນໄດ້ຝາກເງິນມາ ໄດ້ໃຫ້ທາງບ່າວຊຽງນີ້ຈັດເປັນຖົງຍັງຊີບ ແລ້ວກໍຊິໄດ້ເມືອເຮັດຖົງຍັງຊີບກ່ອນນະພີ່ນ້ອງເອີຍເນາະ. ໄປຫັ້ນແຫຼະພີ່ນ້ອງເນາະ ດຽວຈັ່ງເຂົ້າມາຢ້ຽມຢາມຖາມຂ່າວລາວໃໝ່ອີກເທື່ອໜຶ່ງເນາະ. ມື້ນີ້ກໍຖືວ່າມອບລາງວັນໃຫຍ່ ຈັດໜັກຈັດເຕັມຮອບມື້ນີ້ພີ່ນ້ອງເນາະ. ໂອ້ຍເນາະ ຂອບອົກຂອບໃຈ ຂອບບຸນຂອບຄຸນທາງພີ່ອ້ອມຫຼາຍໆເນາະ ຈາກປະເທດເກົາຫຼີເນາະ ຢູ່ເປັນຄົນບຶງການເຮົານີ້ແຫຼະພີ່ນ້ອງເນາະ. ຈັ່ງໃດກໍຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີເອື້ອຍເດີເນາະ. ຂໍໃຫ້ທາງເອື້ອຍເນາະ ຢູ່ປະເທດເກົາຫຼີເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເດີເນາະ. ວຽກງານການສ້າງທຸລະກິດກໍຂໍໃຫ້ລາບລື່ນປະສົບຄວາມສຳເລັດຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ດຽວບ່າວຊຽງຊິເຂົ້າມາຢ້ຽມຢາມຖາມຂ່າວລາວໃໝ່ອີກເນາະ. ມື້ນີ້ຂໍຕົວເດີນທາງໄປຕໍ່ກ່ອນ. ຂອບອົກຂອບໃຈພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີ.